ໂອເຄ ຢາກມາແນະນຳກ່ຽວກັບການເຮັດ Excel ຕິດຕາມວຽກເຮົານີ້ນະເນາະ. ເຮົາຊິເຮັດໃສ່ Excel ທີ່ເປັນອັນນ່າ ໄຟລ໌ແຊກໍໄດ້ ຫຼືວ່າເຮົາຊິເຮັດໃສ່ Google Sheet ທີ່ແບບອອນລາຍກໍໄດ້ເນາະ. ແຕ່ວ່າວິທີຫັ້ນຢາກໃຫ້ເບິ່ງຄືນ ເພາະວ່າມາເບິ່ງໄຟລ໌ທີ່ທີມງານສ້າງມາຫັ້ນນະ ມັນບໍ່ເປັນລະບຽບປານໃດ ແລ້ວກໍຈະຕິດຕາມຍາກ ຖ້າສົມມຸດວ່າເຮົາເຮັດແບບນີ້ນະ. ຄືຕົວຢ່າງຄືຢູ່ເທິງຈໍປັດຈຸບັນເນາະ ມີຫຼາຍສີກໍບໍ່ຮູ້ວ່າໝາຍຄວາມວ່າອີ່ຫຍັງເນາະ. ແລ້ວກໍຊື່ນີ້ຄວາມຈິງບໍ່ຄວນຈະຂຽນຊື່ຫຼິ້ນ ອາດຈະຂຽນຊື່ຫຼິ້ນໃນວົງເລັບກໍໄດ້ ຫຼືວ່າຊິໃຊ້ເປັນອີກຊີດໜຶ່ງ ເປັນເຊວໜຶ່ງກໍໄດ້ເນາະ ຫຼືວ່າຢາກໃສ່ຊື່ຫຼິ້ນກໍແລ້ວແຕ່ເນາະ. ແຕ່ວ່າກໍຄວນຈະຂຽນໂຕໃຫຍ່ ໂຕຕັ້ງຕົ້ນນີ້ນະເນາະ ແລ້ວກໍຊື່ລາວອັງກິດບໍ່ ກໍຂຽນໃຫ້ມັນມີຄວາມເປັນເອກະພາບກັນເນາະ. ໃນນີ້ນີ້ ຖ້າເຮົາເບິ່ງໃນຂໍ້ມູນ ເຮົາຈະມີໂຄງການເນາະ ຊື່ໂຄງການ ຊື່ພະແນກ ລຳດັບຄວາມສຳຄັນເນາະ ແລ້ວກະມື້ເລີ່ມ ມື້ສິ້ນສຸດ ກັບຊື່ຜູ້ຮັບຜິດຊອບເນາະ. ເຊິ່ງສຳລັບຂໍ້ມູນນີ້ ຖ້າສົມມຸດວ່າເຮົານຳແບບນີ້ມັນຈະຍາກເນາະ ເຖິງວ່າເຫັນທີມເອົາມາເຮັດເປັນຕາລາງແຍກແບບຊີ້ນະເນາະ ກໍຈະນຳຍາກ ເພາະວ່າແຕ່ລະຄົນຈະຕ້ອງໄດ້ມາຟິວເຕີເອົາເນາະ. ຄືສິ່ງທີ່ຢາກໃຫ້ທີມງານເຮັດກໍຄືໃຊ້ Pivot Table ເຊິ່ງມັນຈະງ່າຍສຳລັບການເຮັດລາຍງານເນາະ ບໍ່ສະເພາະແຕ່ເຮັດສະເພາະລາຍງານລັກສະນະນີ້ດອກ. ຕົວຢ່າງຄືອັນນ່າ ຂາເຂົ້າຂາອອກບໍ່ ຕິດຕາມແຍກປະເພດເອກະສານຫຍັງຕ່າງໆນະເນາະ. ຖ້າສົມມຸດວ່າເຮົາບໍ່ໃຊ້ Pivot Table ເນາະ ຢ່າງສູງສຸດເຮົາກໍໃຊ້ຟິວເຕີ ເປັນຟິວເຕີ ມັນກໍໄປເຮັດລາຍງານບໍ່ໄດ້ ມັນຈະໄດ້ຟິວເທື່ອລະຄໍລັມເນາະ. ສະນັ້ນຢາກແນະນຳກໍຄື ອັນນີ້ມັນໄດ້ສ້າງເປັນ data ຂຶ້ນມາແລ້ວ ກໍຄືເປັນໄຟລ໌ທີ່ອີກຊີດໜຶ່ງທີ່ກັອບປີ້ມາຈາກໂຄງການນີ້ແຫຼະເນາະ ກໍຄືລຶບສີອອກຊື່ໆເນາະ ແລ້ວກໍມີຄົນ ຊື່ຜູ້ຮັບຜິດຊອບເນາະ. ຖ້າສົມມຸດເຮົາໃສ່ເປັນຟິວເຕີ ກະໃນນີ້ກໍອາດຈະມີບາງເຊວທີ່ມັນແບລງຢູ່ເນາະ. ສົມມຸດວ່າເຄລຍໝົດເນາະ ເຮົາເລືອກໂຕທີ່ມັນເປັນແບລງເບິ່ງເນາະ ສະແດງວ່າໂຄງການທີ່ບໍ່ທັນມີຄົນຮັບຜິດຊອບເນາະ. ໃນນີ້ອາດຈະໃສ່ເປັນ NA ກໍໄດ້ເນາະ NA ໝາຍຄວາມວ່າບໍ່ທັນມີຜູ້ຮັບຜິດຊອບຫັ້ນແຫຼະເນາະ. ແລະກໍຄືຖ້າສົມມຸດເຮົາ select all ກັບຄືນມາ ເຮົາກໍຈະເຫັນວ່າໂຄງການທັງໝົດມີຄົນຮັບຜິດຊອບຢູ່ ແລ້ວກໍມີໂຄງການທີ່ບໍ່ມີຄົນຮັບຜິດຊອບເນາະ. ໃນນີ້ນີ້ເຮົາສ້າງ Pivot Table ໝາຍຄວາມວ່າເຮົາເລືອກເອົາຕາຕະລາງນີ້ເນາະ ເລືອກເອົາຕາຕະລາງນີ້ໂດຍການ select ເອົາເນາະ. ຄວາມຈິງກົດ Shift ກົດຫຍັງ ກົດ Shift ກົດ Control ມັນຈະດຶງລົງມາຈ້ຳໃນນີ້ໃຫ້ເລີຍເນາະ. ແລ້ວກໍໄປ Insert ເນາະ Insert Pivot Table New Sheet ເນາະ Create ຂຶ້ນມາ. ມາຮອດນີ້ມັນຈະຊ່ວຍເຮົາຕິດຕາມໄດ້ງ່າຍກວ່າ ຖ້າສົມມຸດເຮົາຈະໄປຟິວເຕີບໍ ຫຼືວ່າເຮົາຊິໄປອັນນ່າ ນຳແບບເປັນຊີດແບບນີ້ນະເນາະ. ໃນນີ້ນີ້ມັນຈະຊ່ວຍເຮົາກໍຄື ຖ້າສົມມຸດວ່າເອົາຜູ້ຮັບຜິດຊອບເນາະ ຜູ້ຮັບຜິດຊອບແມ່ນໃຜ? ຜູ້ຮັບຜິດຊອບ ເຮົາຢາກເບິ່ງວ່າຜູ້ຮັບຜິດຊອບແຕ່ລະຄົນຮັບວຽກເທົ່າໃດ. ເຫັນບໍ່? ເຮົາຈະເຫັນເລີຍວ່າແຕ່ລະຄົນນີ້ຮັບວຽກເທົ່າໃດ ແລະໂຄງການທີ່ບໍ່ມີຄົນຮັບຜິດຊອບ ຕົວຢ່າງວ່າ NA ກໍມີຫ້າໂປຣເຈັກ ແມ່ນຕິເນາະ. ຄືເຮົາສາມາດຫຼິ້ນຂໍ້ມູນຢູ່ນີ້ໄດ້ເນາະ. ເຮົາສາມາດເບິ່ງໄດ້ວ່າ ສົມມຸດວ່າ data ເຮົາຢາກເບິ່ງວ່າພະແນກກໍໄດ້ເນາະ ຜູ້ຮັບຜິດຊອບ ແລ້ວກໍພະແນກເນາະ ພະແນກທີ່ກ່ຽວຂ້ອງມີໃຜແດ່. ຕົວຢ່າງວ່າ BIM ເນາະ ມີຈັກໂຄງການເນາະ ຕິດພັນກັບພະແນກໃດແດ່ເນາະ ລວມທັງໝົດເປັນເຈັດ ແມ່ນຕິ. ກໍຈະເຫັນວ່າສຳລັບ BIM ເນາະ ກໍຈະມີ EP 5 HR 1 Marketing 1 ເຫັນບໍ່? ຄືໃນຈຸດນີ້ມັນຈະເຫັນສະຫຼຸບໄດ້ງ່າຍເນາະ. ຖ້າສົມມຸດວ່າເຮົາບໍ່ຢາກເບິ່ງໃນລັກສະນະແບບນີ້ເນາະ ສົມມຸດວ່າເຮົາອັນນ່າ copy ສົມມຸດວ່າໂຕນີ້ເຮົາເບິ່ງເປັນອັນນ່າ ເປັນພະແນກກ່ອນຊະ. ເອົາຕົວຢ່າງວ່າເຮົາເອົາ priority ອອກກໍໄດ້ເນາະ ເອົາ task ເນາະ ເອົາ division ອອກ ແມ່ນບໍ່? ໃນໄຟລ໌ໂຕນີ້ ດຽວມັນຈະກັບໄປເປັນ ໃນໄຟລ໌ໂຕນີ້ເຮົາເອົາ division ອອກກໍໄດ້ເນາະ. ເຮົາກໍຈະເຫັນ ເຮົາເອົາຊື່ task ມາໃສ່ກໍໄດ້ເນາະ ຊື່ task ມາໃສ່ຫ້ອງນີ້ກໍໄດ້. ເຮົາກໍຈະເຫັນວ່າ division ແຕ່ລະອັນມັນມີເທົ່າໃດເນາະ ສາມາດປັບໄປປັບມາໄດ້ ເຫັນບໍ່? ເຮົາກໍຈະເຫັນວ່າໂຄງການທີ່ແອນດີ້ຮັບມີຈັກໂຄງການ ກ່ຽວຂ້ອງກັບພະແນກໃດ ເຫັນບໍ່? ຄືມັນຈະເບິ່ງງ່າຍຢູ່ໃນນີ້ເນາະ. ເຮົາສາມາດນັບໄດ້ຈຳນວນໂຄງການ ແລ້ວກະຜູ້ຮັບຜິດຊອບ. ຊຶ່ງອັນນີ້ເປັນເບສິກພື້ນຖານກ່ອນ ເພາະວ່າເຮົາຍັງບໍ່ທັນເວົ້າຮອດເລື່ອງຂອງມື້ເລີ່ມມື້ສິ້ນສຸດ ເຫັນບໍ່? ຄັນເຮົາເອົາມື້ເລີ່ມມື້ສິ້ນສຸດເຂົ້າມາໃສ່ໃນຕາຕະລາງ Pivot Table ຕື່ມນະ ເຮົາຈະເຫັນວ່າ ຕົກລົງປັດຈຸບັນເຮົາຢູ່ໃສ? ສຳເລັດແລ້ວຈັກເປີເຊັນ ແລະ ຍັງເວລາເຫຼືອເທົ່າໃດ? ເຮົາຈະເຮັດໂຄງການນີ້ໃຫ້ແລ້ວ. ຄັນບໍ່ຊັ້ນເຮົາຈະເປັນ Excel ຕິດຕາມຊື່ໆ ແຕ່ເຮົາຈະບໍ່ຮູ້ວ່າ ຄວາມຄືບໜ້າຂອງວຽກນະຮອດໃສເນາະ. ສະນັ້ນຈະຕ້ອງໄດ້ໃຊ້ໂຕນີ້ເປັນ, ຢາກໃຫ້ທີມງານໄປສຶກສາເລື່ອງການນຳໃຊ້ Pivot Table ເພື່ອວ່າເຮົາຈະເຫັນວ່າ ແຕ່ລະອັນຫັ້ນນະ ວ່າເຮົາຈະສາມາດຕິດຕາມໄດ້ແນວໃດເນາະ. ຄືຈັ່ງຊີ້ກໍຈະແຍກເປັນຄົນເນາະ ແລ້ວກໍມີໂປຣເຈັກ ແລ້ວກໍມີພະແນກການທີ່ກ່ຽວຂ້ອງເນາະ. ຢູ່ໃນນີ້ມັນຈະມີ task ທີ່ມັນ ຫຼືແຍກແບບນີ້ກໍໄດ້. ຖ້າສົມມຸດເຮົາບໍ່ຢາກເອົາຈຳນວນ ເຮົາກໍຈະເຫັນວ່າແຕ່ລະຄົນຮັບເທົ່າໃດເນາະ. ບາດນີ້ສົມມຸດເຮົາຢາກເບິ່ງ priority ເນາະ ກໍຄື copy pivot table ຕົວເດີມນີ້ແຫຼະ ລົງມາວາງໃສ່ນີ້ເນາະ. ເຫັນບໍ່? ເຮົາກໍສາມາດໃສ່ເປັນ high low medium ໄດ້. ໃນຈຸດນີ້ກໍຈະເຫັນວ່າໂຄງການທີ່ເປັນ priority ຂອງແຕ່ລະຄົນມີຈັກໂຄງການເນາະ ແລະ ມື້ສິ້ນສຸດ ມື້ເລີ່ມຕົ້ນນະ ເຮົາຈະໄປເບິ່ງອີກບາດໜຶ່ງ ເພາະວ່າມັນ ຕາຕະລາງເຮົາມັນຈະຕ້ອງໄດ້ເຂົ້າໃຈໃນຈຸດນີ້ກ່ອນ ແລ້ວຈັ່ງໄປເບິ່ງວ່າ timeline ຂອງເຮົານະຍັງເຫຼືອເທົ່າໃດ. ແລະ ໃນຈຸດນີ້ ຖ້າສົມມຸດວ່າເຮົາຢາກເບິ່ງວ່າ ອັນນ່າ ໂປຣເຈັກທີ່ບໍ່ມີໃຜຮັບຜິດຊອບ ຕົວຢ່າງ ບໍ່ມີຄົນຮັບຜິດຊອບ ມີຈັກໂຄງການແບບຊີ້ນະ ເຮົາກໍສາມາດປ່ຽນໄດ້ ຕົວຢ່າງວ່າດຶງ responsible ລົງມາ filter ແມ່ນບໍ່? ແລ້ວເຮົາກໍສາມາດເບິ່ງໄດ້ວ່າ clear all ເນາະ ເຮົາມາເບິ່ງວ່າ NA ນີ້ມີຈັກໂປຣເຈັກ ເຫັນບໍ່? ອັນນີ້ແມ່ນເຮົາລຽງຕາມ priority. ສົມມຸດວ່າເຮົາເອົາ priority ອອກ ແລ້ວເຮົາເອົາພະແນກມາໃສ່ ເຮົາກໍຈັບ division ມາວາງເນາະ ກໍຈະມີ BD ໜຶ່ງ ເຫັນບໍ່? ເພາະວ່າຕາຕະລາງເມື່ອກີ້ມັນສັບປົນກັນຊື່ໆເນາະ. ຄວາມຈິງຄັນເຮົາເຮັດ pivot table ແຕ່ລະອັນຢູ່ແຕ່ລະ sheet ມັນຈະບໍ່ປົນກັນແບບນີ້. ກໍຄືມັນຈະເບິ່ງງ່າຍ ກໍຄືເຮົາກໍເບິ່ງໄດ້ເລີຍວ່າ ໂຄງການທີ່ບໍ່ມີຄົນຮັບຜິດຊອບນີ້ມີ BD ໜຶ່ງ. ເຮົາຢາກເບິ່ງວ່າແມ່ນຫຍັງ ເຮົາ double click ເຂົ້າໄປ ເຮົາກໍຮູ້ເນາະວ່າເປັນໂຄງການອີ່ຫຍັງ crypto ເຫັນບໍ່ເນາະ? ກໍສະແດງວ່າ ບໍ່ທັນມີຄົນຮັບຜິດຊອບ. IT ເດແມ່ນຫຍັງ double click ເຂົ້າໄປ ເຮົາກໍຈະເຫັນວ່າມີໂຄງການຂອງ IT ນີ້ນະ ທີ່ບໍ່ທັນມີຄົນຮັບຜິດຊອບຢູ່ຈຳນວນສີ່ໂຄງການ ລຳດັບທີ 32, 46, 47, 48 ເຫັນບໍ່? ເຮົາກໍສາມາດ allocate ຄົນເຂົ້າໄປໄດ້ ໃນກໍລະນີທີ່ເຮົາຢາກເພີ່ມຄົນເຂົ້າໄປເນາະ. ອັນນີ້ກໍກັບໄປກັບມານີ້ ເຮົາກໍຈະເຫັນວ່າ ຫຼືເຮົາຢາກເອົາຊື່ຂອງໂຄງການມາວາງໃສ່ນີ້ເລີຍ ຕົວຢ່າງວ່າເນາະ ເຮົາກໍເອົາ task name ນີ້ນະເນາະ ມາວາງໃສ່ຢູ່ໃນ ອັນນ່າ ຫ້ອງ row ໂລດເນາະ ເຫັນບໍ່? ເຮົາກໍຈະເຫັນຄືກັນ. ຂະຫຍາຍອອກມາໜ້ອຍໜຶ່ງ ເຫັນບໍ່? ເຮົາຈະມີໂຄງການ crypto ຂຶ້ນກັບ BD ເຫຼືອນັ້ນກໍຂຶ້ນກັບ IT ກໍຈະມີຊື່ໂຄງການ. ຄືວິທີນີ້ມັນຈະງ່າຍໃນການຕິດຕາມ trackໂຄງການ track status. ຄັນບໍ່ຊັ້ນເຮົາຈະໄປ filter ຫຼືເຮົາຈະໄປນຳແບບແຍກເປັນ sheet ເປັນ sheet ແບບຊີ້ນະ ມັນຈະເປັນ manual ເນາະ. ເພາະວ່າຄັນເປັນ manual ປຶບ ເວລາສະຫຼຸບລາຍງານມັນຈະຍາກ. ສຳຄັນຢູ່ຫ້ອງ ຢູ່ sheet ຂອງ data. ຖ້າສົມມຸດວ່າເຮົາໃສ່ເປີເຊັນຄວາມຄືບໜ້າຢູ່ນີ້ປຶບເນາະ ແລ້ວເຮົາອັບເດດຢູ່ນີ້ນະ ເນາະ ເຮົາເຫັນມື້ເລີ່ມຕົ້ນ ມື້ start ມື້ end ເນາະ ມື້ສິ້ນສຸດ ແລ້ວເຮົາມີເປີເຊັນຄວາມຄືບໜ້າ ເຮົາສາມາດສ້າງເປັນກຣາຟຂຶ້ນມາໄດ້ອີກວ່າ ໃນນີ້ນີ້ກິນເວລາໄປແລ້ວເທົ່າໃດ ຍັງເຫຼືອເວລາເທົ່າໃດ ແລະທີມນະຈະສາມາດຕິດຕາມໄດ້ງ່າຍຂຶ້ນເນາະ. ແຕ່ວ່າເບສິກນີ້ຢາກໃຫ້ເຂົ້າໃຈການນຳໃຊ້ອັນນີ້ກ່ອນເນາະ ຕ້ອງໄປສຶກສາວ່າ row ໝາຍເຖິງຫຍັງ column ໝາຍເຖິງຫຍັງ value ໝາຍເຖິງຫຍັງ filter ໝາຍເຖິງຫຍັງເນາະ. ເພາະວ່າແຕ່ລະອັນນີ້ເວລາເຮົາດຶງຂໍ້ມູນມາວາງໃສ່ນີ້ນະ ມັນຈະອອກເປັນຕາຕະລາງຂຶ້ນມາແບບນີ້ ເຮົາຈະສາມາດສັງລວມໄດ້ງ່າຍຂຶ້ນເນາະ. ຖ້າສຶກສາຕົວນີ້ສຳເລັດແລ້ວ ແລ້ວເຮົາຈະມາເວົ້າເລື່ອງຂອງ status ບາດນີ້ເນາະ. Status ກໍຄືເວົ້າເມື່ອກີ້ແຫຼະ ເຮົາກັບໄປເບິ່ງ data ເຮົາຈະເຫັນວ່າມື້ start ເນາະ ມື້ end ເນາະ ເຮົາເຫຼືອເວລາເທົ່າໃດໃນການທີ່ຈະດຳເນີນງານ ແລະ ເປີເຊັນຄວາມຄືບໜ້າ ດຽວເຮົາສາມາດອັບເດດຢູ່ຫ້ອງນີ້ ບໍ່ຈຳເປັນຕ້ອງແບບແຍກເປັນຄົນເປັນຄົນຢູ່ຫ້ອງແບບຊີ້ນະ ມັນຈະສັງລວມຍາກເນາະ. ກໍມີແຕ່ອັບເດດຂອງໃຜຂອງລາວຢູ່ໃນນີ້ ເພາະວ່າໄຟລ໌ຕົວນີ້ເປັນແຊຢູ່ແລ້ວເນາະ ຫຼືວ່າ ສົມມຸດວ່າເຄລຍໝົດເນາະ ເອົາ ແອນດີ້ຊະ ເຮົາລະຢາກເບິ່ງສະເພາະວຽກຂອງລາວ ແລ້ວກະອັບເດດຄວາມຄືບໜ້າຢູ່ໃນນີ້ກະຈົບເນາະ ຫຼືຜູ້ອື່ນເດ ອາດຈະບີມເບາະເນາະ ກະສາມາດອັບເດດສະເພາະວຽກຂອງລາວຢູ່ນີ້ແລ້ວກະຈົບ. ແລະ ເວລາທີ່ຜູ້ສັງລວມບໍ່ຈຳເປັນຕ້ອງມາ consolidate ໄຟລ໌ ກໍຄືບໍ່ຈຳເປັນຕ້ອງເອົາຂໍ້ມູນຈາກຫຼາຍໆບ່ອນມາລວມກັນ ມັນຍາກຫັ້ນນະ. ທຸກໄຟລ໌ມັນຈະແຊຢູ່ເປັນ data center ຢູ່ນີ້ ແລ້ວເວລາເຮົາໄປ refresh ເນາະ refresh ຢູ່ນີ້ ຂໍ້ມູນທຸກຢ່າງມັນຈະໄຫຼມານີ້ ມັນຈະງ່າຍເວລາລາຍງານ ແລະ ເວລາທີ່ຄະນະອຳນວຍການຖາມບໍ ຫຼືວ່າບັນດາພະແນກກ່ຽວຂ້ອງຖາມເນຍ ກອງເລຂາກັບທີມງານທີ່ຮັບຜິດຊອບນັ້ນຈະສາມາດຕອບຄຳຖາມໄດ້ໄວເນາະ ວ່າຄ້າງຈັກໂຄງການ, ໂຄງການໃດແດ່ທີ່ເກີນ deadline, ໂຄງການໃດແດ່ທີ່ສຳເລັດຕາມ timeline ທີ່ກຳນົດໄວ້ ແລ້ວກະພະແນກໃດຊ້າກວ່າໝູ່ເນາະ ກໍສາມາດເບິ່ງໄດ້ຢູ່ໃນນີ້. ເຮົາກໍສາມາດ filter ອອກມາເປັນພະແນກ ເອົາເປັນ pivot ອອກມາເປັນພະແນກ ແລ້ວກໍເບິ່ງຄວາມຄືບໜ້າຂອງເປີເຊັນຫັ້ນນະ ເປີເຊັນຄວາມຄືບໜ້າຂອງແຕ່ລະວຽກນະ ເຮົາຈະຮູ້ວ່າພະແນກໃດຊ້າ ແລ້ວແມ່ນໃຜຮັບຜິດຊອບ ທີມງານເຮົານີ້ນະເນາະ. ຕົວຢ່າງຄືມີຊື່ຢູ່ນີ້ແຫຼະ ຄືຈອຍບໍ ຄືໂນນາບໍ ຄືນັດດາບໍ ກໍຕ້ອງໄດ້ໄປນຳ. ບາດນີ້ເຮົາກໍຈະຮູ້ວ່ານຳວຽກກັບໃຜແບບຊີ້ນະ ມັນຈະງ່າຍຂຶ້ນໃນການຕິດຕາມເນາະ. ຢາກໃຫ້ທີມງານໄປລອງໃຊ້ Pivot Table ອັນນີ້ເປັນເວີຊັນຂອງ Google Sheet ເນາະ ມັນຈະເປັນອອນລາຍເນາະ doc.google ເນາະ ຈະເປັນ spreadsheet ຢູ່ເທິງອອນລາຍເນາະ. ແຕ່ຖ້າເວີຊັນຂອງເປັນ Excel ກໍໄດ້ຄືກັນ Excel ກໍງ່າຍຄືກັນເນາະ Excel ກໍງ່າຍກວ່ານີ້ ເພາະວ່າ Excel ມັນຈະເບິ່ງງ່າຍກວ່ານີ້ ແຕ່ຕົວນີ້ມັນຈະ control ຍາກໜ້ອຍໜຶ່ງ ແຕ່ກະຖ້າວ່າທຳຄວາມເຂົ້າໃຈ ມັນກະຜົນລັບມັນກະຊິໃກ້ໆຄຽງກັນເນາະ ສາມາດເອົາມາເປັນເຄື່ອງມືໃນການຕິດຕາມໄດ້ເນາະ ລອງໄປໃຊ້ເບິ່ງ.